ສະບາຍດີ ເຈີກັບຂ້າພະເຈົ້າ ໂກວິດນ້ອຍ ບ່າວປາກຊັນ. ມື້ນີ້ເຮົາມາເຈີກັນໃນມື້ວັນຢຸດເນາະ ຕ້ອນຮັບປີໃໝ່ລາວທີ່ຈະມາຮອດອັນມໍ່ໆນີ້ ເຮົາມາຈວດມາຈາກໄປນຳກັນ. ສຳລັບອາຫານການກິນມື້ນີ້ ເບິ່ງອາຫານເລີຍ. ໜຶ່ງກໍຄືແກງໜໍ່ໄມ້ ບໍ່ແມ່ນເຫຼືອກິນເດີ ກິນບໍ່ໝົດເນາະ. ອັນນີ້ກໍຄືແຈ່ວເມນູພິເສດ ຈະສັງເກດເຫັນວ່າມັນຈະມີຕັບໄຕໄສ້ພຸງເນາະ ແລ້ວກໍມີທັງຫອມບົ່ວແດງນີ້ ລົດຊາດຈູດຈາດເລີຍ ຊິຊີມໃຫ້ເບິ່ງ. ສຸດຍອດ ຂະໜາດແຈ່ວແລ້ວນີ້ຍັງແຊບສ່ຳນີ້. ແລະເມນູຖັດມານັ້ນກໍຄືປີ້ງເປັດເນາະ ເມນູສຸດຮິດເລີຍ. ອັນນີ້ບາງຄົນວ່າປີ້ງເປັດ ແຕ່ຂ້ອຍປ່ຽນຊື່ແລ້ວ ຂ້ອຍບອກວ່າປີ້ງໄດໂນເສົານະ. ອັນນີ້ໄດໂນເສົາທີ່ມີຢູ່ໃນບ້ານໃນເຮືອນຂອງພວກເຮົາ ຄວາມແຊບ ດຽວຊິກິນໃຫ້ເບິ່ງ. ຖັດມານີ້ກໍຄື ອັນນີ້ອາຫານແບບພື້ນບ້ານທີ່ສຸດເລີຍເນາະ ພື້ນບ້ານທີ່ສຸດ ແລະເປັນອາຫານຍອດຮິດແຕ່ເໜືອຮອດໃຕ້ ໃຜບໍ່ກິນຖືວ່າບໍ່ໄດ້. ດຽວເຮົາມາຊີມນຳກັນເລີຍ. ດຽວຈະເລີ່ມຕົ້ນຈາກຈຸປັກກ່ອນເນາະ ຈຸປັກຕົວນີ້. ອັນນີ້ຄືຜັກກູດເນາະ ຄືຜັກກູດທີ່ມັນຈະມີສີສັນງົດງາມ ລົດຊາດຂອງມັນຈະດີ ແລະດີຕໍ່ສຸຂະພາບ ຖ້າກິນຫຼາຍອີ່ມເນາະ. ໂອເຄ ເວລາເຮົາກິນເຂົ້າໄປຈະສັງເກດວ່າ ມັນຈະໄດ້ລົດຊາດຂອງຂີງ ຂີງນີ້ດີຕໍ່ສຸຂະພາບອີກເນາະ. ແຊບ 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 ໂອເຄ ໄດ້ເລື່ອງ ໄດ້ເລື່ອງ. ດຽວເຮົາມາປ່ຽນເມນູໃໝ່ ນີ້ຄືປີ້ງເປັດ ປີ້ງເປັດແຊບສຸດໆເລີຍ ແຈ່ວອີກ. ທີແລກວ່າຊິໃຫ້ເພິ່ນເຮັດແຈ່ວຂີ້ ແຕ່ວ່າຂີ້ເປັດມັນມີແຕ່ແກບ ກໍເລີຍບໍ່ເຮັດເນາະ. ໂອເຄ ເອົາຊີມນຳກັນ. ໂອ້ ຄັກຫຼາຍ ເພິ່ນເອືອບນີ້ຖືວ່າໃສ່ເຄື່ອງປຸງທີ່ແຊບ ພ້ອມດ້ວຍກຳມະວິທີໃນການປີ້ງທີ່ແບບໄຮ້ທຽມທານເນາະ. ເພື່ອບໍ່ໃຫ້ມັນໄໝ້ ກໍຄືພິກໄປພິກມາ ແລ້ວຈະເຮັດໃຫ້ມັນສຸກ. ຖ້າສຸກແລ້ວເຮົາກໍຈ້ຳແຈ່ວມາເລີຍເຮົາ. ແຊບ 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 ຄັກຫຼາຍ. ມາເລີຍ ມາເລີຍ. ຄັດ ເຈີກັນໂອກາດໜ້າ.